ວັນທີ 11 ເດືອນ 8 ປີ 2026 ບ້ານໃໝ່ນາປາກັນ ເມືອງຫີນບູນ ແຂວງຄຳມ່ວນ. ມື້ວານນີ້ສວນກົກບັກຂຽບເຮົາບໍ່ທັນໄດ້ຖ້ວມ, ມື້ນີ້ນີ້ມາລະ ປູກຫວ່າງ 3 ທິດຫຼັງ 4 ທິດຫຼັງຫັ້ນ ຢູ່ທາງພຸ້ນ 170 ກວ່າຕົ້ນບັກຂຽບ ຮຽບຮ້ອຍໝົດ ຖ້ວມໝົດ. ໂຕນີ້ນີ້ຄັນບໍ່ຖ້ວມຍອດກໍຄືຊິບໍ່ຕາຍ ຄັນມັນຖ້ວມບໍ່ດົນ. ໂຕນີ້ມີປະມານເກືອບ 200 ຕົ້ນໂຕນີ້. ນ້ຳຢູ່ຈຸດນີ້ປະມານພຽງກົກຂາແລ້ວນີ້. ມື້ວານນີ້ບໍ່ທັນໄດ້ໄຫຼເຂົ້າເຮືອນເຮົາເທື່ອ. ມື້ນີ້ເລີ່ມໄຫຼເຂົ້າລະ. ຍັງອີກປະມານລາວໆເກືອບແມັດໜຶ່ງນີ້ກໍແມ່ນຖ້ວມເຮືອນເຮົາຫຼັງໃຫຍ່ຫັ້ນ. ບ່ອນຈອດລົດນີ້ກໍຄາດວ່າຊິຍັງປະມານຈັກ 80 ເຊັນບໍ ທາງສູງນະ ກໍຊິຖ້ວມ. ນ້ຳປັດຈຸບັນນີ້ກຳລັງຂຶ້ນຢູ່ ແຕ່ວ່າຕອນແລງນີ້ຮູ້ສຶກວ່າຂຶ້ນຊ້າໜ້ອຍໜຶ່ງ. ມື້ເຊົ້ານີ້ຍັງຂຶ້ນໄວ ແລ້ວກໍເລີ່ມເຫັນແດດອອກມາໜ້ອຍໜຶ່ງບາດນີ້. ບໍ່ຮູ້ມັນຊິໄດ້ຈັກນາທີ ເພາະວ່າມື້ນີ້ຝົນກໍລັກໃກ້ມາເລື້ອຍໆ. ນ້ຳນີ້ໄຫຼລົງໄປໃສ່ນາປາກັນພຸ້ນແລ້ວນີ້ ເພາະວ່າມັນໄຫຼຂ້າມທາງຕົງນີ້ບໍ່ໄດ້ ເຂົາເຈົ້າຍົກລະດັບທາງຂຶ້ນ. ຢູ່ແຖວຕົ້ນບັກຂາມພຸ້ນ ມື້ເຊົ້າໄປຍ່າງເບິ່ງ ກະຊິປະມານພຽງຄາງ ໝາຍເຖິງຍ່າງຢ່າງຢີເດ້. ຄັນບໍ່ຢ່າງຢີກະຊິປະມານຖ້ວມດັງພຸ້ນລະ ແຖວນັ້ນ. ນີ້ໜ້າເຮືອນນີ້ກະເລີ່ມເຂົ້າມາລະ ຮອດຕີນຄັນໄດລະ. ຄັນໄດກະຊິປະມານ ຍັງຢູ່ປະມານເກືອບ 10 ຂັ້ນນະ ຄັນໄດ. ນ້ຳຫັ້ນພໍດີໄປຈຸຕີນຄັນໄດ ບໍ່ທັນໄດ້ຖ້ວມຂັ້ນທີໜຶ່ງດອກ ຈຸ ຊິຫ່ວງໄດ້ກໍແມ່ນໂຕບ່ອນຄອກລົດນີ້ ຄອກລົດນີ້ມາຮອດນີ້ແລ້ວ. ທາງຫຼັງກໍເລີ່ມຖ້ວມໝົດລະ ຄອກໄກ່ກໍເລີ່ມແລ່ນເຂົ້າໜ້ອຍໜຶ່ງລະ ຄອກໄກ່ກໍດີ. ແຕ່ຄັນມັນຍັງສືບຕໍ່ຂຶ້ນກໍຊິໄດ້ຫາທາງຍົກລະດັບລົດນີ້. ຍ່າງໄປເບິ່ງທາງຫຼັງເບິ່ງ ທາງຫຼັງນີ້ກໍເຂົ້າມາຮອດພີ້ແລ້ວ ຮອດຕີນກົກຕອກກົກຕອງພີ້ແລ້ວ. ນ້ຳທາງຫຼັງເຂົ້າມາຮອດພີ້ແລ້ວ ກາຍເປັນຊາວເກາະແລ້ວເຮົານະ ໄດ້ຢູ່ເກາະຢູ່ດອນແລ້ວ. ຕົ້ນບັກຫອກບັກຫຸ່ງ ຊ່ຳນີ້ປູກໄວ້ປະມານເກືອບ 30-40 ຕົ້ນ ລະດົມຍ້າຍກັບໄອ້ໂຈ ຊິລອດຫຼືບໍ່ລອດ ກຳລັງແຕກດອກກໍມີ. ຄັງຢານາງອັນນັ້ນ ນ້ຳໄຫຼຜ່ານໜ້າບ້ານ. ມື້ວານນີ້ບໍ່ທັນໄດ້ຖ້ວມຄັນໄດ ເຂົ້າປະຕູເຮືອນທາງນີ້. ມື້ນີ້ຖ້ວມຂຶ້ນມາຄັນໄດຂັ້ນທີສອງແລ້ວນະ ຖ້ວມຂຶ້ນມາຂັ້ນທີສອງແລ້ວມື້ນີ້. ແຖວນັ້ນເຂົາເຈົ້າຖ້ວມໝົດລະ ແຖວຂອງເຮົາມັນຍັງສູງເດ້. ມີແຕ່ເຮືອນຄົວນີ້ ເຮືອນຄົວນີ້ກະຍັງອີກປະມານ 40 ເຊັນບໍ 40-50 ເຊັນນີ້ລະ ນ້ຳ 40-50 ເຊັນທາງຕັ້ງນະ. ຄິດວ່າປະມານນີ້ລະ ປະມານ 40-50 ເຊັນ 40 ເຊັນ ມັນກະຊິຖ້ວມ. ກະຊິມີແຕ່ວ່າພວກຕູ້ເຢັນ ພວກຕູ້ແຊ່ນີ້ລະ ຊິໄດ້ຍົກຂຶ້ນ. ມັນມາຮອດພີ້ແລ້ວເດ້ ທາງຫຼັງນີ້. ໂຊນກົກບັກຂາມ ຕັ້ງແຕ່ແຜງໂຊລາເຊວໄປຫາສຸດຕີນ ມັນຊິປະມານ 120 ແມັດ. ດຽວນີ້ໄປ ມື້ເຊົ້າລອງຍ່າງເບິ່ງທາງໂຊນກົກບັກຂາມນີ້ ພໍດີພຽງຄາງນີ້ລະ. ເປັດນ້ອຍຖືກໃຈຫຼາຍ ເປັດນ້ອຍ ນ້ຳລະດັບມາສ່ຳກັນກັບປີ 95. ອ່າງກົບນະ. ກົກບັກຕອງນີ້ຖ້ວມ ແຕ່ຊິບໍ່ຕາຍຕິ ມັນຕົ້ນໃຫຍ່ ຫວັງວ່າຊິລອດ. ແຖວນີ້ກໍຖືວ່າບັກສູງໆ ຫຼຸບລົງໄປລຸ່ມຫັ້ນ ມັນຫ່າງກັນລະດັບເກືອບ 3 ແມັດພຸ້ນ ແຖວສະປານີ້ ນີ້ຖ້ວມຂຶ້ນມາພີ້ແລ້ວນະ. ກໍໜໍ່ໄມ້ຊ່າງມົນ ໜໍ່ໄມ້ກິມຊຸງຖ້ວມ.